ສະບາຍດີ ສະບາຍດີທຸກຄົນ, ມື້ນີ້ຊິພາມາເບິ່ງການເຈາະເນາະ, ທີມງານເຮົາກຳລັງເຈາະດອກດາວໄລ້ ຫຼືວ່າດອກຕາແມວນັ້ນເອງເນາະ. ລຸ່ມໂຊງາມໆເລີຍ. ໂຕນີ້ໃຊ້ເລເຊີເນາະ, ເລເຊີຕັ້ງເສັດເລີຍ. ເລເຊີຈະຊ່ວຍໄດ້ຫຼາຍເນາະ, ເລເຊີໄດ້ຫຼາຍກວ່າທີ່ເຮົາໃຊ້ພຽກດຶງເອົາ. ເລເຊີນີ້ມັນຈະງ່າຍກວ່າ. ຕອນນີ້ເຈາະໄດ້ຫຼາຍເຕີບແລ້ວເນາະ. ແຕ່ວ່າຍັງໂຊນທາງກາງ. ມາເບິ່ງຫ້ອງນອນເລີຍເນາະ, ຫ້ອງນອນນີ້ຕອນນີ້ໃສ່ແລ້ວໝົດແລ້ວເນາະ. ງາມເລີຍ ດາວໄລ້ງາມເລີຍ. ດາວໄລ້ສາມສີເນາະ three in one. ຈະຊ່າງຍົນຫຼືຊ່າງກົນຊ່າງໄຟ ຮຽນຮູ້ໃຫ້ເຂົ້າໃຈ ອະນາຄົດໄກແນ່ນອນ. ຊ່າງກໍ່ສ້າງ ຊ່າງອີເລັກ ຊ່າງເຊື່ອມ ໄມ່ເດືອດຮ້ອນ ກະເສດສຳພັນຍັງມີ ฉัນແລະເທີ.